ມາອັບເດດການຖອນເງິນໂບຣກເກີ IUX ວ່າມັນຍັງຖອນໄດ້ບໍ່? ຄືຊ່ວງນີ້ຂ້າພະເຈົ້າຄ່ອນຂ້າງບໍ່ຄ່ອຍໄດ້ໃຊ້ໂບຣກເກີ IUX ເພາະວ່າມັນບໍ່ມີບັນຊີເຊັນ ແບບທຶນນ້ອຍ ແລ້ວມັນບໍລິຫານຍາກ. ຂ້ອຍກໍເລີຍກັບໄປໃຊ້ຂອງ Exness Exness ເປັນບັນຊີເຊັນ ໃຊ້ບັນຊີເຊັນໄດ້ ມັນຈະບໍລິຫານທຶນງ່າຍ. ໂຕນີ້ຂ້ອຍປັ່ນຈາກ 100 ຫຼຽນໄປເປັນ 1000 ປາຍ ຕອນນີ້ມີ 1948 ຫຼຽນເດີ. ອັນນີ້ບໍ່ແມ່ນ 100,000 ເດ້ ເປັນບັນຊີເຊັນ ມັນຈະບໍລິຫານທຶນງ່າຍ. IUX ມັນເປັນ ບໍ່ມີບັນຊີເຊັນ ແບບມັນຍາກ. ຄືຊ່ວງທີ່ຜ່ານມາຕະຫຼາດມັນແກວ່ງແຮງເນາະ ຄືບໍ່ໄຫວ ແບບ 100 ຫຼຽນນີ້ບຶດໜຶ່ງນີ້ແຕກເລີຍ. ໂຕນີ້ເຂົ້າມາທີ່ IUX ເນາະ. ໂຕນີ້ຂ້າພະເຈົ້າມີເງິນຢູ່ທີ່ 176 ຫຼຽນ. ກົດໄປທີ່ withdraw ໄດ້ເລີຍ. IUX ມັນເພີ່ມໂຕການຖອນຄືຄຣິບໂຕເນຍ ກໍຄືໂຕນີ້ ລອງເນັກໄປເບິ່ງ. ແຕ່ໂຕນີ້ຂ້າພະເຈົ້າຈະມາແນະນຳອັບເດດເປັນຂອງທະນາຄານລາວເນາະ. ໂຕນີ້ຂ້າພະເຈົ້າໄປເຮັດໃຫ້ເບິ່ງຄ່າວໆ ດຽວຂ້າພະເຈົ້າມາອັບເດດອີກເທື່ອໜຶ່ງວ່າຖອນຄຣິບໂຕຖອນແນວໃດ. ອັນນີ້ຈະເປັນ ມັນຈະມີບິດຄອຍກັບ USDT ເຄືອຂ່າຍຂອງ TRX ເນາະ ແລ້ວກະ USDT ເຄືອຂ່າຍຂອງອີເທີຣຽມນະ ຈະມີສາມຫຼຽນທີ່ມັນອັບເດດ. ຖອນຂັ້ນຕ່ຳກໍຄື 10 ຫຼຽນ. ແຕ່ວ່າໂຕນີ້ຂ້າພະເຈົ້າຈະມາອັບເດດການຖອນເປັນເງິນກີບເນາະ. ກົດໄປທີ່ withdraw ເລືອກເປັນ ຖ້າຫາກວ່າໂຕນີ້ໃຜມີອັນນ່າ account ຫຼາຍ ມັນກໍຈະໂຊ, ແຕ່ໂຕນີ້ຂ້າພະເຈົ້າມີ account ດຽວ. ເລືອກເປັນທະນາຄານລາວ ກົດຄຳວ່າ next ອາດຈະໜ້າອອກແບບນີ້. ຖອນຂັ້ນຕ່ຳຄື 10 ຫຼຽນ. ແຕ່ຕອນນີ້ອັນນ່າ IUX ເນາະ ມັນອັບເດດວິທີການຝາກເຂົ້າໄປ. ຂັ້ນຕ່ຳໃນການຝາກແມ່ນ 50 ຫຼຽນເດີໝູ່ເພື່ອນ. ຕອນນີ້ຂ້າພະເຈົ້າຈະຖອນ 76 ຫຼຽນ 76 ຫຼຽນ 76 ຫຼຽນ ຈະໄດ້ຢູ່ທີ່ປະມານນີ້ ໄດ້ລະ 1 ລ້ານກັບ 1,600,000 ປະມານນີ້. ເລດກໍຈະປະມານນີ້ ມັນຂຽນຢູ່ນີ້ເລີຍ. ຫຼັງຈາກນັ້ນໃຫ້ເພື່ອນໆກົດຄຳວ່າ next. ຫຼັງຈາກນັ້ນ ຫຼັງຈາກທີ່ເຮົາອັນໃສ່ແລ້ວ ມັນຈະເດ້ງມາເອງນະ ນີ້ຈະເປັນແບບນີ້. ໃຫ້ເລື່ອນລົງມາ. ໂຕນີ້ເງິນຈະເຂົ້າປະມານ 2 ເຖິງ 10 ນາທີ. ດຽວມາລໍຖ້າກັນ. ຕອນຂ້ອຍຖອນນີ້ແມ່ນ 9 ໂມງກັບ 18 ນາທີຕອນເຊົ້າເດີ. ໃຫ້ເພື່ອນໆກົດຄຳວ່າ done. ອັນນີ້ຈະເປັນເຊບ ມັນຈະມີເຊບຄຳວ່າ done ເນາະ. ໂຕເຊບເທິງນີ້ມັນຈະເປັນແບບເຮົາເຊບໂຕຮູບພາບໂຕນີ້. ແຕ່ຂ້ອຍຈະກົດຄຳວ່າ done. ເງິນຈະຕັດໄປລະ. ຕອນນີ້ເງິນໄດ້ເຂົ້າບັນຊີແລ້ວເນາະເພື່ອນ. ຕອນຂ້ອຍຖອນມັນ 9 ໂມງ 10 ປາຍໆ 18 19 20 ປະມານນີ້. ມັນເງິນເຂົ້າກໍເວລາເທົ່າໃດວະ? ນີ້ໆ 9 ໂມງ 27 ປະມານບໍ່ເກີນ 20 ນາທີ ບໍ່ເກີນ 10 ນາທີ. ມັນວ່າປະມານ 2 ຫາ 10 ນາທີຕົວະເນາະ ແມ່ນບໍ່? ເມື່ອກີ້ ອັນນີ້ມັນກະໄວຢູ່ເພື່ອນ ຖອນເຂົ້າໄວ. ດຽວຄລິບໜ້າ ຂ້າພະເຈົ້າຈະມາແນະນຳວິທີການຖອນເງິນເປັນຄຣິບໂຕໃຫ້. ແລ້ວກະສຳລັບໃຜທີ່ຢາກເທຣດບັນຊີເຊັນເນາະ ບໍ່ມີ ເອີ້ນວ່າຈຳນວນເງິນໜ້ອຍ ຈຳນວນເງິນ ໃສລະ ດຽວເດີ ມີເງິນຈຳນວນຈຳກັດຊີ້ນະ ແນະນຳໃຫ້ໃຊ້ໂບຣກເກີໃດທີ່ມັນໃຊ້ເປັນບັນຊີເຊັນ. ຢ່າງເຊັ່ນ ຂ້າພະເຈົ້າໃຊ້ກະເປັນ Exness ເປັນບັນຊີເຊັນເນາະ ເພາະວ່າມັນເທຣດງ່າຍ ແລ້ວກະບໍລິຫານເງິນໄດ້ດີ.